ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ກໍມາພົບມາພໍ້ກັບບ່າວຕູນພີ່ນ້ອງເອີຍ ແຕ່ວ່າມື້ນີ້ບໍ່ແມ່ນແຕ່ບ່າວຕູນພີ່ນ້ອງເນາະ ມາພົບມາພໍ້ກັບ ສະບາຍດີເດີ ໂດຍ ສະບາຍດີ. ໂອ້ ດຳແຮງເດ້ນະ ເບິ່ງນະ ເບິ່ງນີ້ ດຳແຮງເລີຍ. ເປັນຈັ່ງໃດ ມານັບຕັ້ງແຕ່ນັ້ນມາ ນ້ອງບອງເພິ່ນບໍ່ເຄີຍມາຢຽບຢູ່ນີ້ເລີຍ ແລະມື້ນີ້ເປັນມື້ແລກທີ່ນ້ອງເພິ່ນໄດ້ມາເບິ່ງຄວາມຄືບໜ້າ ແລ້ວບັດແລ້ວ ບ່າວຕູນຊິຖາມຄວາມຮູ້ສຶກນ້ອງເປັນຈັ່ງໃດພີ່ນ້ອງເນາະ. ແຕ່ວ່າກ່ອນຊິຖາມຄວາມຮູ້ສຶກນ້ອງເພິ່ນກະໄປອັບເດດເບິ່ງທາງທີມງານຊ່າງເພິ່ນກ່ອນວ່າເພິ່ນເຮັດທາງຫຍັງແດ່ມື້ນີ້. ໄປ ນີ້ແຫຼະພີ່ນ້ອງເອີຍເນາະ ຈັບເຄື່ອງເຮົາ. ມື້ນີ້ນ້ອງບອງກໍໄດ້ຊື້ M100. ໂອ້ ຮ້ອນເດ້ເນາະ ໃສ່ໝວກມັນຮ້ອນ. ໃສ່ ໜ້າຜົມນີ້ຍັງ ໃສ່ ມັນຮ້ອນ. ສະບາຍດີເດີ ໝົດທຸກຄົນເດີ ສະບາຍດີເດີ. ເປັນຈັ່ງໃດມື້ນີ້ ຮະ ກໍ່ຕໍ່ບໍ່? ແຕ່ວ່າຍັງດຳເນີນແຕ່ເບື້ອງນີ້ກັບເບື້ອງລຸ່ມຫັ້ນ. ເບື້ອງນີ້ກັບທາງໜ້າຫັ້ນລະພີ່ນ້ອງເອີຍ ທາງຊ່າງເພິ່ນດຳເນີນ. ພໍຢູ່ບໍ່ອາຫານການກິນມື້ກີ້ນີ້? ເຫຼືອ. ຮະ? ເຫຼືອເຟືອ. ເຫຼືອບໍ່? ເຫຼືອກິນເຂົ້າ ກິນໃຫ້ອີ່ມ. ບໍ່ໄດ້ມີຫຍັງ ຊື້ມາຕ້ອນໃຫ້ທາງອ້າຍໆເພິ່ນ. ມື້ວານນີ້ຊື້ກ້ອຍ ມື້ນີ້ປ່ຽນລົດຊາດ ຊື້ແກງໜໍ່ໄມ້. ໂອ້ ແຊບເດີ ແກງໜໍ່ໄມ້ ເວົ້າລວມແລ້ວກໍແຊບ ແກງໜໍ່ໄມ້ ແລ້ວກໍໄຂ່ໄກ່ ໄຂ່ປີ້ງ. ກໍ່ມື້ນີ້ບັດນີ້ ຮະ? ອັນນີ້ກໍກໍ່ມື້ນີ້ແຫຼະ ແຕ່ກັບມື້ວານນີ້. ນີ້ ເປັນຈັ່ງໃດ ໄຫວບໍ່? ທາງເພິ່ນກໍ ໄຫວ. ອັນນີ້ແມ່ນຊ່າງຕຸ້ຍເດີ ຮູ້ແລ້ວບໍ່? ອັນນີ້ຊ່າງຕຸ້ຍ ບ້ານດຽວກັນກັບສາວນະ ອ້າຍຮັກ ເວົ້າງ່າຍໆກໍອ້າຍຮັກຂອງສາວນະ. ໂອ້ ນີ້ແມ່ນ ອັນນີ້ແມ່ນອ້າຍແນງ ນ້ອງກໍຊິຮູ້ດີຢູ່ ອ້າຍແນງ. ໂດຍ ໃຫ້ອ້າຍໆເພິ່ນກິນນະ ພັກຜ່ອນກິນນ້ຳກ່ອນ. ໃຈເດີນ້ອງບອງ ນະ M150 ກະທິງແດງບໍ່? ເອົາເຕັມທີ່ເດີ ໄປເບິ່ງທາງອ້າຍແດງເພິ່ນອີກເດີ ເດີ. ຄ່ອຍເດີ ຍ່າງຄ່ອຍເດີ. ນີ້ທາງນີ້ ຍ່າງໄປທາງລຸ່ມກໍໄດ້. ສະບາຍດີເດີອ້າຍແດງ. ໂດຍ ສະບາຍດີ. ເອົາ ພັກຜ່ອນກິນນ້ຳ. ດົນແລ້ວບໍ່ໄດ້ເຈີເນາະ ເຕີບແລ້ວ. ວ່າຢູ່ ບໍ່ແມ່ນແຕ່ບໍ່ຕູນດອກ ຈົ່ມວ່າດົນບໍ່ໄດ້ເຈີນີ້ ຂະໜາດອ້າຍແດງຍັງວ່າຈົ່ມດົນແລ້ວບໍ່ໄດ້ເຈີ. ແມ່ນ. ທຳອິດວ່າຊິເອົາຊ່ຳນີ້ ຊ່ຳນີ້ ຫີນຕົວນັ້ນມັນສູງ. ຫີນຕົວໃດ? ນີ້ຫີນຕົວ ໂອ້ ຊິເອົາຂຶ້ນອີກກ້ອນໜຶ່ງ. ອັນນີ້ຂຶ້ນກ້ອນໜຶ່ງອີກເນາະ ເດ້ ມັນຈັ່ງຊີວິດເນາະ. ອໍ ໂດຍ. ເອົາແຕ່ວ່າເຮັດແນວໃດກໍໄດ້ ຖ້າມັນງາມ ຖ້າມັນດູດີ ຖ້າມັນແຂງແຮງກໍເຮັດໄປເລີຍ. ໄດ້ແລ້ວ ມັນຄວາມຊິສັ່ນ. ໂດຍ ບັດນີ້ນີ້ ເອົາຕີນຢັນກໍໄດ້ ອ້າຍແດງວ່າ. ດຽວ ຍັງບໍ່ທັນໄດ້ ອັນນີ້ຍັງບໍ່ສາມາດຢັນໄດ້ນີ້ເດ້ ເພາະວ່າບໍ່ທັນໄດ້ເທນີ້ເດ້. ໄດ້ຢູ່ ແຕ່ວ່າມັນກໍຄັນເທລຽບຮ້ອຍແລ້ວບໍ່ເປັນຫຍັງນີ້ ຢັນໝ່ອງນີ້ໄດ້ນີ້. ໂດຍ ນີ້ເທເລີຍ. ບໍ່ແລ້ວ ຢັນເນາະ ອ້າຍຕຸ້ຍ ຢັນແຮງເລີຍເດ້. ເປັນຈັ່ງໃດ ກິນເຂົ້າກະອາຫານພໍຢູ່ບໍ່? ພໍຢູ່. ໂດຍ ພໍດີອ້າຍແດງເພິ່ນໂທມາ ຈັກຊິຊື້ຫຍັງເດ້ ຄິດວ່າ ພໍດີໂທ ພໍດີຖາມອ້າຍແດງວ່າຊິກິນຫຍັງ ແລ້ວແຕ່ເລີຍ ແລ້ວແຕ່ນ້ອງຊິຊື້ຫຍັງກໍຊື້. ມາແລ້ວຊິແມ່ນອ້າຍຕຸ້ຍແຫຼະກິນກ່ອນຫັ້ນ. ບໍ່ໄດ້ເລີຍ. ອົດບໍ່ໄດ້ ແມ່ນແລ້ວ 11 ໂມງ 12 ໂມງພຸ້ນ ບ່າວຕູນມາຮອດນີ້. ເພິ່ນບໍ່ໄດ້ກິນເຂົ້າເຊົ້າ ເຊົ້າ. ບໍ່ໄດ້ກິນບໍ່? ແມ່ນ. ໂອ້ ສົມພໍ ອ້າຍຕຸ້ຍບໍ່ໄດ້ກິນເຂົ້າເຊົ້າບໍ່? ກິນຄູ່ມື້. ອ້າຍແດງວ່າເຈົ້າບໍ່ໄດ້ກິນເຂົ້າເຊົ້າ ເຈົ້າເລີຍຫິວໄວ. ໂອ້ ກິນບໍ່ຫຼາຍ ປະຢັດເຂົ້າ ຮັກສາຫຸ່ນ. ໂອເຄ ອ້າຍແດງ ເອົາ ເຮັດວຽກເລີຍ. ຖ້າບ່ອນໃດນ້ອງຊິຖາມກໍນ້ອງຊິຖາມ. ກໍຄືທາງຕອນແລກວ່າຊິເຮັດສະເພາະບລັອກນະ ແມ່ນສ່ຳນີ້ເລີຍພີ່ນ້ອງ, ແຕ່ວ່າອ້າຍແດງວ່າມັນບໍ່ວິດຫີນນີ້ ຫີນໃຫຍ່ມັນບໍ່ວິດ ກໍເລີຍໄດ້ກໍ່ຂຶ້ນອີກບລັອກໜຶ່ງ ແລ້ວກໍບັດເທຄານປະມານນີ້. ຖ້າຊິເວົ້າງ່າຍໆກໍຄານກໍປະມານສ່ຳນີ້ ນີ້ ສ່ຳນີ້ເລີຍ ຄານສ່ຳນີ້ ພໍດີງາມແລ້ວທາງນີ້ ນີ້ ໄປພຸ້ນວິດເລີຍ. ເຖິງແມ່ນວ່າຈະບໍ່ແລ້ວ ແຕ່ວ່າເຮົາໄດ້ສ່ຳນີ້ແລ້ວກໍຮູ້ສຶກດີໃຈເດ້. ໂດຍ. ຈະບໍ່ແລ້ວກໍຢ່າກໍຕາມ ແຕ່ຄິດວ່າແນວໃດກໍແລ້ວນະ ຈະ 10 ຈະ 20 ປີ ຈະຊ້າຈະໄວກໍຕ້ອງແລ້ວ. ຄັນບໍ່ແລ້ວບໍ່ມີເຮືອນຢູ່. ນີ້ ປາດໂທ້ ພີ່ນ້ອງ ດຽວຊິພານ້ອງບອງເພິ່ນເລາະເບິ່ງໄປ ເລາະເບິ່ງພຸ້ນ ໄປເບິ່ງນ້ຳ ນ້ອງຍັງບໍ່ທັນໄດ້ເຫັນນ້ຳ ໄປພຸ້ນ. ໄດ້ນ້ຳແລ້ວໃດ໋ ຕໍ່ໄປຖ້າບໍ່ມີຫຍັງເກີດຂຶ້ນ ນີ້ແຫຼະ ສວນຜັກນ້ອຍທາງຫຼັງນີ້ແຫຼະ ເຮັດສວນຜັກ. ຍັງບໍ່ດິນອ້າຍນະ. ຮະ ຍັງ ນີ້ເຮົານີ້ເຮັດໄດ້. ແຕ່ວ່າກາເຟນີ້ ກາເຟຂອງອ້າຍ ຂອງອ້າຍ ກາເຟລາວ ລາວປູກ. ນີ້ເດ້. ອັນນັ້ນເສັ້ນທາງ ຈົ່ງເສັ້ນທາງໃຫ້ພໍ່ເຖົ້າ ເພາະວ່າພໍ່ເຖົ້າດິນເພິ່ນຢູ່ເທິງຫັ້ນ ບໍ່ມີເສັ້ນທາງເຂົ້າ. ແຕ່ກີ້ພີ່ນ້ອງມີເສັ້ນທາງເຂົ້າຢູ່ຫັ້ນ ແຕ່ວ່າພໍດີເພິ່ນໄປຕັ້ງປ່າຊ້າຢູ່ຫັ້ນ ໄປຕັ້ງປ່າຊ້າ ປ່າຊ້າບ້ານໜອງບອງນັ້ນແຫຼະ ໄປຕັ້ງເບື້ອງນີ້ ປ່າຊ້າບ້ານບ່າວຕູນນັ້ນ ເສັ້ນທາງເບື້ອງນັ້ນ ຢູ່ຄົນລະຟາກທາງຫັ້ນນະ ປ່າຊ້າໜອງບອງຢູ່ເບື້ອງນີ້ ບ່າວຕູນຢູ່ເບື້ອງນັ້ນ ແຕ່ກີ້. ບາດນີ້ມັນປິດເລີຍເສັ້ນທາງ ທາງພໍ່ເຖົ້າບໍ່ມີທາງເຂົ້າແລ້ວບາດນີ້ ກໍເລີຍໄດ້ຂໍ ທາງພໍ່ເຖົ້າມາຂໍນຳອ້າຍນ້ອງເຮົາວ່າບໍ່ມີທາງເຂົ້າ ເຮົາກໍເລີຍແບ່ງໃຫ້ເພິ່ນ ນີ້ ທາງເຂົ້າໄປພຸ້ນ ໄປ. ກໍ່ຫຍັງນີ້? ຮະ? ອີຫຍັງ? ອັນນີ້ບໍ່? ໂດຍ. ກໍ່ເສົາໃຫ້ມັນຢູ່ ຄັນບໍ່ກໍ່ມັນກໍບໍ່ຢູ່. ນີ້ບໍ່ນ້ຳ? ແມ່ນ. ເບິ່ງ ຊິລອງເປີດ ມັນແຮງເດ້ນ້ອງບອງ. ນ້ຳໃສ ໃສກວ່າອ້າຍນົງເລີຍນ້ຳ. ຈັກແມັດຄວາມຍາວ ຄວາມສູງ? ຄວາມເລິກ ບໍ່ແມ່ນຄວາມສູງ. ປະມານ 30 ກວ່າແມັດ ເກືອບ 40. ທຳອິດວ່າຊິໃຫ້ເຈາະທາງຫຼັງ ແຕ່ວ່າລົດເຂົ້າບໍ່ໄດ້ ກໍເລີຍວ່າເຈາະຢູ່ນີ້ເອົາຊະ. ຄັນຊິເຈາະຢູ່ນີ້ກໍຢາກເຮັດເປັນເດີ່ນເປັນຫຍັງນັ້ນແຫຼະ ແຕ່ວ່າ ເຈາະຢູ່ນີ້ກໍໄດ້ ແລ້ວກໍຕໍ່ເອົາ. ນີ້ ຄວາມເລິກນີ້ 30 ກວ່າແມັດ ແລ້ວລາຄາແມ່ນ 15 ລ້ານ. ຮະ? ວ່ານ້ຳໃສດີ. ແມ່ນໆ ນ້ຳໃສ ນີ້ ໃສເລີຍ ນ້ຳເຢັນອີກ ອາບໄດ້ ຮັບປະທານໄດ້. ອັນນີ້ກໍແມ່ນເງິນຂອງຜູ້ໃຫຍ່ເພິ່ນໃຫ້ເດີ. ເພິ່ນເຄີຍຊ່ວຍເຫຼືອເຮົາຫັ້ນແຫຼະ ຊ່ວຍເຫຼືອນ້ອງແດ່ ເພິ່ນຢູ່ສະຫະລັດອາເມລິກາ ແຕ່ວ່າອ້າຍນີ້ເຄີຍ ອ້າຍນີ້ໄດ້ຂອບອົກຂອບໃຈເພິ່ນແລ້ວ ແຕ່ວ່ານ້ອງຍັງບໍ່ທັນໄດ້ຂອບອົກຂອບໃຈເພິ່ນ. ຈະໃຫ້ນ້ອງຂອບອົກຂອບໃຈເພິ່ນເດີ ເພິ່ນບໍ່ໃຫ້ອອກນາມ. ປິດນ້ຳນີ້ກ່ອນ. ປິດບໍ່? ເຕັມ. ໂອ້ ເອົາ ບາດນີ້ຂອບອົກຂອບໃຈເພິ່ນເດີ. ພໍບໍ່? ແມ່ນໆ ພໍ ຢູ່ ພໍ່ກັບແມ່ ເອີ້ນພໍ່ກັບແມ່ກໍໄດ້. ບໍ່ເອີ່ຍຊື່ບໍ່? ບໍ່ ເພິ່ນບໍ່ເອີ່ຍນາມ. ພໍ່ກັບແມ່ຢູ່ສະຫະລັດອາເມລິກາ. ເພິ່ນຊ່ອຍແດ່ທຳອິດເດີ ເພິ່ນຊ່ອຍເດີ. ເພາະວ່າອ້າຍແຈ້ງຕອນແລກວ່າອ້າຍຢາກເຈາະນ້ຳ ອ້າຍຢາກເຈາະ ລະພໍດີລາຄາ 9 ລ້ານຂອງອ້າຍອານົງຫັ້ນ. ເພາະວ່າອ້າຍອານົງວ່າດີ ດີ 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 ອ້າຍອານົງວ່າດີ ກະດີຫັ້ນແຫຼະ ເພາະວ່າບໍ່ມີໃຜເຂົ້າມາ ພີ່ນ້ອງເອີຍ. ຍັງ ທີມງານເຈາະນ້ຳບໍ່ມີໃຜເຂົ້າມາ ມີແຕ່ລາວເຂົ້າມານະ. ບ່າວຕຸນກໍເລີຍຊິເອົາເລີຍ. ບັດແລ້ວນີ້ ທີມງານນີ້ເຂົ້າມາປຸບ ບ່າວຕຸນກໍເລີຍປ່ຽນໃຈ ແລ້ວກໍຖາມຄົນໃນບ້ານວ່າ ຖ້າຊິເຈາະນ້ຳນີ້ ເອົາລຸ້ນແບບໃດມັນດີນະ ແບບເຂົາເຄີຍເຈາະ ວ່າຄັນມັນດີກໍເອົາແບບລົມ ແບບລົມນັ້ນມັນສະອາດເລີຍ ມັນບໍ່ໄດ້ຂຸ່ນ ສະອາດເລີຍ ແລ້ວກໍເລິກອີກ ເພິ່ນເຈາະມາດຕະຖານດີ ກໍເລີຍໄດ້ເອົາແບບລົມ ແຕ່ວ່າລາຄາສູງ 18 ກັບ 15 ລ້ານ ສອງລາຄາ. ຕອນແລກບ່າວຕຸນກໍເອົາ 18 ພໍດີເພິ່ນວ່າມັນມີ ເອີ້ນວ່າຫຍັງ ເພິ່ນກໍເລີຍວ່າເອົາ 15 ເພິ່ນວ່າເອົາ 15 ລ້ານ. ກະຂອງພໍ່ເພິ່ນໂອນມາໃຫ້ 10 ລ້ານ ພໍດີ 5 ລ້ານແມ່ນເງິນອ້າຍຕື່ມໃສ່ ເປັນ 15 ລ້ານ ສຳລັບເຈາະນ້ຳ. ແຕ່ຢາກໃຫ້ນ້ອງຂອບອົກຂອບໃຈເພິ່ນເດີ ທີ່ເອີ້ນວ່າສົມທົບເຈາະນ້ຳຫັ້ນນະ. ເອົາ ໂດຍ ກ່ອນອື່ນໝົດລູກກໍຂໍຂອບອົກຂອບໃຈພໍ່ກັບແມ່ຫຼາຍໆເດີ ທີ່ຝາກເງິນມາສົມທົບໃຫ້ອ້າຍຕູນ ແລ້ວກໍໃຫ້ນ້ອງ ເພື່ອໄດ້ເຈາະນ້ຳ ນ້ຳໃຊ້ນີ້ແຫຼະ. ກໍຂໍໃຫ້ພໍ່ກັບແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ພ້ອມຄອບພ້ອມຄົວ. ສາທຸ. ສາທຸ. ຮຽບຮ້ອຍພີ່ນ້ອງ. ມາທາງນີ້ ມື້ອັນນ່າ ຍໍເສົາເຮືອນ ນ້ອງບອງກໍບໍ່ໄດ້ມາ ແມ່ນບໍ່? ໂດຍ. ໄປໃສມື້ນັ້ນ ບໍ່ຈື່ເລີຍ. ໂອ້ ຄະລຳ ແມ່ນແຫຼະ ຄະລຳ. ນ້ອງບອງເພິ່ນຄະລຳ ບໍ່ໄດ້ມາຊ້ຳ. ໄປເບິ່ງທາງທີມງານເພິ່ນເຮັດ ພີ່ນ້ອງເອີຍ. ຮັບ ຊຸບ ໂອ້. ສະເພາະເທນີ້ ປູນນີ້ພໍບໍ່? ສະເພາະທີ່ໃສ່ ທີ່ເຮັດນີ້ນະ ຂັ້ນຕອນອັນນີ້ ເທແຕ່ລະໂຕ ເທຄານນີ້ ແມ່ນໆ. ຮະ? ໂອເຄ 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 ດຽວຊິຖາມແມ່ແດງເພິ່ນ. ເຂົ້າກ້ອງໃຫ້ມັນບໍ່ປາກ. ນີ້ແບບນີ້ພີ່ນ້ອງເອີຍ ໃສ່ເຫຼັກໄປໃຫ້ມັນແໜ້ນ ໄປໃຫ້ມັນຈັບ. ຍ້ອນວ່າໃສ່ເຫຼັກແບບນີ້ແຫຼະ ອ້າຍຕຸ້ຍວ່າເອົາຕີນຢັນກໍໄດ້ ເພິ່ນວ່າ ຮັບປະກັນ ເພິ່ນວ່າ ເອົາຫົວມາເປັນປະກັນເລີຍ ເພິ່ນວ່າ ຄັນບລັອກບໍ່ແຕກກໍຫົວແຕກ ເພິ່ນວ່າຊັ້ນ. ອັນນີ້ກໍມັນວິດຫີນໃຫຍ່ບໍ່? ເອົາ ສູງກໍບໍ່ເປັນຫຍັງ ສູງກໍສົມມຸດວ່າເທກໍສ່ຳນີ້ເນາະ. ແມ່ນບໍ່? ກໍພໍດີ ກໍງາມຄືກັນນັ້ນແຫຼະ ສ່ຳນີ້ກໍໄດ້ ເພາະວ່າເສົາເຮົາກໍຍັງສູງຢູ່ ບໍ່ເປັນຫຍັງ ແລ້ວກໍເຮືອນເຮົາກໍກວ້າງແດ່ເນາະ. ເຮັດນີ້ແລ້ວ ສະຕາດລອງເລີຍບໍ່? ຍັງເບິ່ງຕົວຈິງກ່ອນ ເບິ່ງງົບກ່ອນ ຖ້າມີກໍຕັດຫຼັງເລີຍ. ດຽວແລ້ວອັນນີ້ກ່ອນ ແລ້ວຈຶ່ງຄຸຍກັນເລື່ອງຕັດຫຼັງ ແລ້ວຊິຖາມວ່າ ສົມມຸດວ່າຕັດຫຼັງອີ່ຫຍັງ ກໍຊິໄດ້ຖາມ ກໍມີແຕ່ວ່າຈັ່ງຊີ້ ອ້າຍລອງຄິດໄລ່ໄວ້ເລີຍ ສົມມຸດວ່າຊື້ເຫຼັກຕັດຫຼັງນີ້ ເຫຼັກປະມານໃສ່ເທົ່າໃດ ຈັກເສັ້ນ ເຫຼັກຫຍັງແດ່ ແລ້ວກໍຖ້າມີໂອກາດນ້ອງຊິໄປທ່າແຕງ ກໍຊິໄດ້ແວ່ໄປຖາມວ່າເຫຼັກອັນນີ້ເທົ່າໃດ ເທົ່າໃດ ຊິໄດ້ຄິດໄລ່ຖືກວ່າ ສົມມຸດວ່າເຫຼັກ 10 ໂຕ ເຫຼັກນ້ອຍ 10 ໂຕ ເຫຼັກໃຫຍ່ຫ້າໂຕ ແລ້ວເປັນເງິນເທົ່າໃດຫັ້ນນະ ຊິໄດ້ຮູ້ຂໍ້ມູນ. ແຕ່ວ່າງໆ ກໍອ້າຍລອງຄິດໄລ່ເບິ່ງເລີຍເດີ ວ່າໃສ່ເຫຼັກປະມານຈັກໂຕ ເຫຼັກຫຍັງແດ່. ເຮັດຄືແບບເນາະ ໃນແບບເນາະ. ແມ່ນ ສະໄຕໃນແບບ ແຕ່ວ່າເລື່ອງສີນີ້ອີກແບບ ເລື່ອງສີກໍອາດຈະບໍ່ໄດ້ແມ່ນເປັນສີແບບນັ້ນ ສີທາງໜ້ານີ້ ຄືທາງໜ້າເບື້ອງນັ້ນເດີ ປະຕູເບື້ອງນັ້ນ ແມ່ນແຕ່ປະຕູໃຫຍ່ຍາວ ປະຕູເບື້ອງນັ້ນ ແມ່ນ ປະຕູທາງໜ້າຫັ້ນນະ ໂຕຈັ່ງຊີ້ ແລ້ວກໍຍາວໄປພຸ້ນ ມັນຢູ່ແຈເບື້ອງນີ້ກັບແຈເບື້ອງນັ້ນ ສະໄຕແບບນັ້ນຫັ້ນນະ ປະຕູ ປະຕູທາງເຂົ້າບໍ່ເບິ່ງ ບໍ່ໜາ ອັນນີ້ປະຕູທາງເຂົ້າທາງນີ້ ໂອ້ ປະຕູໂສ້ຊື່ ປະຕູໂສ້ຊື່ນະ ໂຕຍາວໄປພຸ້ນ ໂອເຄ ໂອເຄ ເຂົ້າໃຈໄດ້ ດຽວມາປະສົມປະສານກັນຫັ້ນແຫຼະ ດຽວຊິເບິ່ງວ່າ ຕົວຢ່າງວ່າໃນທາງໜ້າມັກແບບໃດ ແລ້ວຊິໃຫ້ເບິ່ງວ່າປະມານແບບນີ້ເດີ ໃຫ້ອ້າຍເບິ່ງ ສົມມຸດຫັ້ນນະ ໄດ້ບໍ່ເນາະ ໄດ້ບໍ່ ຄັນໄດ້ກໍເຮັດເລີຍ ເຮັດເລີຍ ແມ່ນ ເທຄານກ່ອນເນາະ ຈຶ່ງຖົມດິນ ນີ້ ເທຄານອັນນີ້ກ່ອນ ຈຶ່ງຖົມດິນ ມື້ອື່ນກໍໄດ້ເທແລ້ວນະ ສອງຝັ່ງ ທີ່ຢ້ານຕອນນີ້ ຢ້ານຄືຢ້ານທີມງານຂຸດຄົ້ນດິນຫັ້ນຊິເມືອກ່ອນ. ເປັນຈັ່ງໃດ ເມື່ອຍບໍ່? ຮ້ອນບໍ່? ຮະ? ຮ້ອນບໍ່? ໄວບໍ່? ໄວ. ບໍ່ໄວ ບໍ່ໄວບອກບໍ່ໄວເດ້ ໄວບອກໄວເດ້. ໂອ້ ໂຕນັ້ນ ໜ້າປະຕູນີ້ຄືເກົ່າເດ້. ບໍ່ໄດ້ກໍ່ວ່າຕາລາງເຮືອນນ້ອງບອງ ຕາລາງເຮືອນນ້ອງບອງ ແມ່ນ ໄດ້ແຜນ ຈັ່ງວ່າໄດ້ເບິ່ງຕົວຈິງເອົາ ຈັກຊິໄດ້ກໍ່ຈັກບໍ່. ເບິ່ງຕົວຈິງ. ຄັນຍັງດົນນ້ອງບອງຊິຢູ່ເຮືອນຫັ້ນຊິກໍ່ ຢ້ານນ້ອງເພິ່ນຊິຍ້າຍມາຢູ່ນຳບ່າວຕູນ. ເອີຍ ຕຸ້ຍຫົວເລີຍ. ເອີ ມັນກໍແມ່ນຄວາມຈິງຫັ້ນແຫຼະ ວ່າແນວ ກໍນັ້ນແຫຼະ. ເຮັດໃຫ້ເຂົາຢູ່ກໍດີຄືກັນ ປະໄວ້. ແມ່ນ ແຕ່ວ່າກໍບໍ່ມີໃຜຢູ່ແລ້ວນະ. ແຕ່ຄົນເຮືອນ ມີແຕ່ສາມເຖົ້າ ເອີ ສອງເຖົ້າເນາະ ນ້ອງບອງ. ສອງໃສ? ສອງເຖົ້າ ແລ້ວກໍໜຶ່ງສາວ ໜຶ່ງບ່າວ. ໂດຍ. ໜຶ່ງບ່າວ ບ່າວຫັ້ນກໍເປັນທະຫານ. ກັບປະຊາຊົນ. ຮຽບຮ້ອຍພີ່ນ້ອງເອີຍ ທາງນີ້ ບັດນີ້ກໍຕໍ່ເຮັດກາງເລີຍເນາະ ແມ່ນບໍ່? ເຮັດກາງເນາະ ກາງອີກບັດນີ້. ໂຕນີ້ບໍ່ແມ່ນສ່ຳນີ້ບໍ່ ຕຸ້ຍ? ແຕ່ຫັ້ນມາພີ້ເນາະ ບໍ່ໄດ້ມາເຊົາເດ້ເນາະ ມາພີ້. ໂດຍ ໂດຍ. ອ້າຍບໍ່ມັດ? ຮະ? ອັນນັ້ນ ສາລະວັດ ຍາພອນ ຮູ້ບໍ່? ບໍ່. ຜູ້ທີ່ມາສູດຫັ້ນແຫຼະ. ຄັນຮ້ອນກໍນັ່ງຢູ່ຫັ້ນກໍໄດ້ ນ້ອງບອງ ພັກຜ່ອນ ໄປເຂົ້າຮົ່ມ ຮ້ອນ ຮ້ອນ. ໂດຍ ຮ້ອນ ໂດຍ ຢູ່ນີ້ນະ. ຮະ? ໄດ້ບໍ່? ເອົາ ເບິ່ງຊ່າງແດງເພິ່ນ ພີ່ນ້ອງເອີຍ. ໄອ້ແດງ ປູນສ່ຳນັ້ນນີ້ ຄິດວ່າພໍດີບໍ່ ເທຄານນີ້? ປູນບໍ່? ໂດຍ. ບໍ່ພໍດອກ. ບໍ່ພໍບໍ່? ປະມານຈັກສອບບໍ່ພໍ? ປູນຫຍັງບໍ່ພໍ? ປູນເທ ປູນເທຄານ. ມັນຍັງຈັກສອບ ບໍ່ທັນໄດ້ນັບ. ບໍ່ພໍກໍຈະເປັນຕ້ອງໄດ້ຊື້ອີກເນາະ. ແມ່ນ ເບິ່ງບັດເທກ່ອນ ມັນຊິບໍ່ພໍສ່ຳໃດ ເພາະວ່າເຮົາເຮັດຂ້າງນີ້ແລ້ວ ມື້ອື່ນເຮົາກໍຊິເທເລີຍໂຕນີ້ນະ. ບັດນີ້ເຮັດທາງນັ້ນແລ້ວ ເຮົາກໍເທເລີຍທາງນັ້ນ. ທາງນີ້ຊິເທມື້ນີ້ເລີຍບໍ່? ໂຕນີ້ ເບິ່ງອ້າຍຫັ້ນ ບໍ່ທັນໄດ້ແຫ້ງ ບໍ່ທັນໄດ້ເທດອກ. ຖ້າມັນແຫ້ງກ່ອນ ມື້ອື່ນເທໄດ້ແລ້ວ. ຊ່າງໃຫຍ່ສອງຄົນ ພີ່ນ້ອງເອີຍ ຊ່າງໃຫຍ່. ຮະ? ຜູ້ດຽວວ່າຊ່າງໃຫຍ່? ເອົາເບິດສາມໂລດ ບໍ່ໄດ້ຊ່າງນ້ອຍ ບໍ່ມີໄດ ເອີ ຊ່າງໃຫຍ່ສາມຄົນ ໂຕໃຫຍ່ເບິດ ໃຫຍ່ໝົດ. ເອີ ນັ້ນແຕ່ວ່າ 10 ໂລ. ຊ່າງນ້ອຍບໍ່ມີເດ້ ບໍ່ໄດ້ເອົາຊ່າງນ້ອຍ. ກໍຄືນັ່ງພໍ່ໝ່ຳມັນເດ້ ຄູ່ເລັກຄູ່ໃຫຍ່. ຄູ່ເລັກຄູ່ເລັກເພິ່ນວ່າ ຊ່າງເລັກຊ່າງໃຫຍ່. ນັ່ງຄູ່ບ້ານນອກກັນ ໂອ້ ເຮັດໃຫ້ນ້ຳຕາໄຫຼເດ້ ເບິ່ງໜ້ານັ່ງຫັ້ນ ຕະຫຼົກກໍຢູ່ຫັ້ນ ດຣາມາກໍຢູ່ຫັ້ນ ອີຕົ້ນກໍຢູ່ຫັ້ນ. ຖ້າມີເງິນກໍເທຄານແລ້ວກໍຢາກຕັດຫຼັງຄາເລີຍ ເພາະວ່າຫຍັງ ເພາະວ່າມັນເລີ່ມເຂົ້າສູ່ລະດູຝົນຕົກແລ້ວເນາະ. ຖ້າມີຫຼັງຄາກໍໄຄແນ່ ແບບຝົນຕົກກໍໄດ້ເຮັດຢູ່ໃນ. ສະບາຍ ຕາກລົມ ເລາະໄປເລາະມາ ເຮັດແນວເມື່ອຍບໍ່ນີ້ ໄປໃສ ໄປວຽກເຂົາເນາະ ໄດ້ລົດໃໝ່ ວຽກເຂົາຂີ່ລົດ ຂີ່ລົດໄປຂີ່ໃຈເນາະ. ໂອ້ຍ ສອງອັນ. ທາງຊ່າງເພິ່ນກະງໍເຫຼັກໄວ້ ເພື່ອໄດ້ສານເຫຼັກມື້ອື່ນ ເພື່ອໄດ້ເທ ໃຫ້ມັນເຫຼັກອັນນີ້ແຫຼະ ສານເຫຼັກສີຄັນ. ເຈົ້າ ນີ້ 20 ໂອ້ ສະແກນດ້ວຍ ໂອເຄ ແມ່ຄ້າ ມີການແທກເນາະ. ອໍ ເຮັດຄື ມັນຕ້ອງມີວິທີນັ້ນແຫຼະ ເຮັດໄປ. ເຮັດຄືຊື່ໆ ທີ່ແຕກເມື່ອກີ້ນີ້. ແມ່ນໆ ເຮັດຄື ອໍ ແທກແຮງເດ້ ແທກໃຫ້ແຮງ. ແທກຊື່ໆ ເຮັດຄືມື້ນັ້ນວານນີ້ ມີລີລາ ເວົ້າມັນໄປເອົາ ເຂົ້າກໍບໍ່ກິນເນາະ ໝູ່ຊິມາສົ່ງກໍບໍ່ຍອມເມືອ ນອນຢູ່ກົກໄຮ່. ຢ່າເດ້ ຢ່າລອງດີກົກໄຮ່ເດີ. ຄວາມຕິດດາວກັບຕິດຈຳປານີ້ລອງໂລດ. ບໍ່ຢູ່ ເພິ່ນນັ້ນ ໂອ້ ເພິ່ນບໍ່ທັນຈົບ. ໄປຊວນກັນນຳເພິ່ນ ຕ້ອງຕິດໄປ ຈຳສິນໄປ. ກິນກັນເສຍຢູ່ຫັ້ນເນາະ. ໄປພີ່ນ້ອງເອີຍ ເດີນທາງຕໍ່ພີ່ນ້ອງ. ກະປະມານນີ້ ອັບເດດທາງເຮືອນຊານບ້ານຊ່ອງ ກະທາງທີມງານຊ່າງເພິ່ນກະກຳລັງຍັງກໍ່ຝາຊາວຢູ່ ຍັງກໍ່ບໍ່ແລ້ວເທື່ອພີ່ນ້ອງ ວ່າເພິ່ນກະຄ່ອຍໆເຮັດ ຄ່ອຍໆອັນນັ້ນແຫຼະ. ກະຄິດວ່າໜ້າຈະມື້ອື່ນ ມື້ອື່ນນີ້ແລ້ວແນ່ນອນແລ້ວ ແລ້ວມື້ອື່ນ ມື້ອື່ນໜ້າຈະເທເບື້ອງນີ້ ເທຄານເບື້ອງນີ້ ແລ້ວກະເທຄານຫຼັງ ແລ້ວກະກໍ່ຝານີ້ ຝາກາງ ແລ້ວກະຝາຂ້າງນີ້ ມື້ອື່ນ. ທັງກໍ່ຝາຊາວ ແລ້ວທັງເທເລີຍ ມື້ອື່ນເທຄານ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກະຊິໄດ້ຈົບຄລິບຢູ່ທີ່ນີ້ກ່ອນເນາະ. ກະກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນ ແລ້ວກະນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ. ໄປ ບາຍບາຍພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງ. ນ້ອງບອງວ່າຢາກໄປຢ້ຽມແມ່ຍ່າ ບໍ່ຮູ້ວ່າຊິໄດ້ໄປຫຼືບໍ່.